ສະບາຍດີພີ່ນ້ອງເດີ ທາງບ້ານເຮົາ ເມືອງລາວເມືອງໄທພີ່ນ້ອງເອີຍ. ເປັນຈັ່ງໃດນໍ ອາກາດຢູ່ບ້ານເຮົາໃນຊ່ວງນີ້? ອັນນີ້ກໍເປັນຣັດເຊຍຍາມແລງພີ່ນ້ອງເອີຍ. ຄ່ຳມືດຈັ່ງໄດ້ພໍ້ກັນ ເຮົາກໍບໍ່ໄດ້ໄປອັບຄລິບໃຫ້ພີ່ນ້ອງເບິ່ງໃນຊ່ວງນີ້ພີ່ນ້ອງເອີຍ. ຄືວ່າຄາຮ່ຳຄາຮຽນແຮງຊ່ວງນີ້ນະ ກຽມເຮັດບົດພີ່ນ້ອງເອີຍ. ເອົາ ຂອບໃຈເດີທີ່ຍັງເຂົ້າມາຮັບຊົມໃຫ້ກຳລັງໃຈຊີວິດຢູ່ຣັດເຊຍ. ອັນນີ້ກໍແມ່ນເຮົາຕອນແລງກຳລັງຍ່າງກັບບ້ານພີ່ນ້ອງເອີຍ. ເຮົາກໍຊິຖ່າຍໃຫ້ເບິ່ງອາກາດຢູ່ພີ້ພີ່ນ້ອງເອີຍ. ແລ້ວຢູ່ບ້ານເຮົາໄດ້ເປັນແນວໃດແລ້ວຊ່ວງນີ້ພີ່ນ້ອງເອີຍ? ໜາວບໍ່ຮ້ອນ? ຢູ່ທາງນີ້ຄືວ່າຍັງໜາວພີ່ນ້ອງ. ຟ້າມືດຄຶ້ມຂະໜາດ. ມື້ວານມື້ຊືນນີ້ກໍຝົນຕົກແຮງພີ່ນ້ອງ ຢູ່ຣັດເຊຍກໍໄດ້. ຫາກໄຄແຕ່ແບບບໍ່ຕົກຊ້ຳຫຼາຍມື້ພີ່ນ້ອງເອີຍ. ຕົກແຮງກໍຕົກແຮງມື້ດຽວ ກໍມີມື້ດຽວນັ້ນເລີຍພີ່ນ້ອງເອີຍ. ມື້ຕໍ່ມາແລ້ວກໍແຫ້ງ ຫົນທາງກໍແຫ້ງຈັ່ງຊີ້ລະ. ຕອນນີ້ກໍອາກາດ 2 ອົງສາເດີພີ່ນ້ອງ ບວກ ໄຄແຕ່ອາກາດບວກຊ່ວງນີ້. ນີ້ ບໍ່ໃຫ້ເວົ້າຝົນຊິຕົກ ຕົກຊ້ຳນີ້ ຝົນມາຊ້ຳພີ່ນ້ອງ. ຄິດວ່າຊ່ວງນີ້ກໍຊິໝົດໜາວໄປແລ້ວພີ່ນ້ອງເອີຍ. ເຮົາກໍໄດ້ ເຮົາກໍຄິດວ່າອາກາດຢູ່ຣັດເຊຍກໍຊິໝົດໜາວໄປລະ. ແນ່ ຝົນຕົກຊ້ຳພີ່ນ້ອງເອີຍ. ໂອ້ຍ ຖ່າຍຄລິບພໍດີຝົນຕົກ ວ່າກຳລັງຍ້ອງວ່າຝົນຊິເຊົາພີ່ນ້ອງເອີຍ ຊ້ຳວ່າມາຕົກຊ້ຳ. ຖ້າໝົດໜາວ ເຮົາກໍລໍຖ້າວ່າຊິໄດ້ໄປເກັບຜັກປ່າພີ່ນ້ອງເອີຍ ມາລອງກິນເບິ່ງ. ຄືວ່າເຫັນເອື້ອຍເພິ່ນຄົນໄທ ເພິ່ນໃຊ້ຊີວິດຢູ່ຕ່າງແດນພີ່ນ້ອງ ເພິ່ນໄປເກັບຜັກກະທຽມປ່າບໍ ຜັກຊີລ້ອມຊີ້ນະ. ຫາກຢູ່ພີ້ນະບໍ່ມີພີ່ນ້ອງ ຜັກອັນກະທຽມປ່ານະ. ເຮົາກໍເບິ່ງຄລິບເພິ່ນຢູ່ ເພາະວ່າເຮົາກໍຢາກອັນໄປເກັບມາລອງກິນເບິ່ງຫັ້ນນະພີ່ນ້ອງ ເພາະວ່າຢາກລອງຜັກຕ່າງແດນຫັ້ນນະ ມັນຊິແຊບບໍ່ຫັ້ນນະ. ແຕ່ຜັກຊີລ້ອມມັນເຄີຍໄດ້ກິນຢູ່ພີ່ນ້ອງ. ເຫັນເອື້ອຍເພິ່ນ ຄົນໄທເພິ່ນຢູ່ປະເທດເຢຍລະມັນ ເພິ່ນໄປເກັບຜັກຊີລ້ອມ ແລ້ວກະຜັກບົ້ງພີ່ນ້ອງ. ໃນຊ່ວງນີ້ນະ ເຮົາກໍໄດ້ເບິ່ງຄລິບຂອງເພິ່ນ ກະເຫັນເພິ່ນ ແລ້ວເຮົາກໍໄດ້ເອົາມາເບິ່ງທາງນີ້ ແລ້ວກະເອົາໄປນຳໃຊ້ ເພື່ອຈະໄປເກັບຜັກຢູ່ບ້ານເພິ່ນຕ່າງແດນຫັ້ນນະ. ເພາະວ່າເຮົາກໍບໍ່ເຄີຍໄປຕ່າງແດນດອກພີ່ນ້ອງ ມີແຕ່ເຄີຍມາຣັດເຊຍນີ້. ທີ່ຜັກຫຍັງເປັນຕາກິນ ເຮົາກໍລອງເອົາມາລອງເບິ່ງພີ່ນ້ອງເອີຍ. ກິນເບິ່ງ ທຳອິດກໍກິນໜ້ອຍໜຶ່ງໄດ໋ພີ່ນ້ອງ ບໍ່ກ້າກິນຫຼາຍ ຢ້ານ ເພາະວ່າໄກພໍ່ໄກແມ່ເດ້ ມາຢູ່ບ້ານເພິ່ນ. ນັ້ນເປັນອັນນັ້ນ ອັນນີ້ ອັນນີ້ເຮົາຊິຖ່າຍໃຫ້ເບິ່ງບັນຍາກາດຍາມແລງ ທີ່ເຮົາຍ່າງກັບບ້ານຢູ່ບ້ານເພິ່ນ ຟ້າອາກາດຢູ່ຣັດເຊຍໃນຊ່ວງນີ້ພີ່ນ້ອງເອີຍ ເດືອນ 4 ວັນທີ 24 ພີ່ນ້ອງເອີຍ ຂອງເດືອນ. ອັນນີ້ກໍແມ່ນຍາມແລງທີ່ເຂົາເຈົ້າເລີກວຽກເລີກງານ ເສັ້ນທາງເຂົ້າເມືອງພີ່ນ້ອງເອີຍ. ດິນແດນຣັດເຊຍ. ອາກາດຟ້າບ້ານເພິ່ນພີ່ນ້ອງເອີຍ ຄືຊິແມ່ນຝົນຕົກອີກລະພີ່ນ້ອງເອີຍ. ນີ້ຟ້າມືດຄຶ້ມມາຊີ້ ຄິດວ່າຊິໄດ້ເຫັນລະດູຮ້ອນຢູ່ຣັດເຊຍລະພີ່ນ້ອງເອີຍ. ເບິ່ງເດີພີ່ນ້ອງເອີຍ ເສັ້ນທາງເຮົາຍ່າງກັບບ້ານຂອງເຮົາ ທີ່ບ້ານເພິ່ນພີ່ນ້ອງ ແນວນີ້ແຫຼະນີ້. ເພິ່ນກໍຂີ່ລົດຖີບໄດ໋ພີ່ນ້ອງ ແຕ່ຄັກແຕ່ແບບວ່າລົດຖີບກັບລົດໃຫຍ່ມັນກໍບໍ່ໄດ້ ເພິ່ນບໍ່ໄດ້ຂີ່ປົນກັນຫັ້ນນະພີ່ນ້ອງ ຂີ່ທາງໃຜທາງມັນພີ່ນ້ອງເອີຍ. ອັນນີ້ຖືວ່າເປັນຊອຍອີກຂອບເຂດໜຶ່ງທີ່ແບບໃກ້ຕົວເມືອງພີ່ນ້ອງເອີຍ ແຕ່ຫາກເປັນແບບໝູ່ບ້ານພີ່ນ້ອງ. ຫຼືວ່າເຮົາຊິຖ່າຍໃຫ້ເບິ່ງ ເພາະວ່າເສັ້ນທາງນີ້ເຮົາຍັງບໍ່ເຄີຍມາຫັ້ນນະ. ດຽວຊິຖ່າຍໃຫ້ເບິ່ງເດີພີ່ນ້ອງເດີ ບັນຍາກາດຢູ່ຣັດເຊຍມື້ນີ້. ເຮົາພັດມັກນະພີ່ນ້ອງ ແບບໄປໝູ່ບ້ານເຮົາຈະເຫັນແບບຈັ່ງຊີ້ນະ ຄືເປັນຮົ້ວເປັນຫຍັງແນວນີ້ນະ. ເຮົາມັກໄດ໋ພີ່ນ້ອງແນວນີ້ນະ. ນີ້ເບິ່ງເພິ່ນເຮັດໄວ້ ພຽງກັນຈິດເລີຍ ຮົ້ວໝູ່ບ້ານເພິ່ນ. ແຕ່ເຮົາບໍ່ຮູ້ເນາະວ່າ ຖ້າເພິ່ນມີເຮືອນແນວນີ້ນີ້ ເພິ່ນຊິເຊົ່າດິນບໍ່ ຫຼືວ່າເສຍພາສີແນວໃດ ເຮົາບໍ່ຮູ້ເນາະພີ່ນ້ອງ. ຢູ່ຕ່າງແດນເພິ່ນເຮັດຈັ່ງໃດຫັ້ນນະ. ຖ້າເອື້ອຍເພິ່ນຄົນໄທທີ່ໄປຢູ່ຕ່າງແດນ ຖ້າເຫັນກະເມັ້ນບອກເດີພີ່ນ້ອງວ່າເພິ່ນເປັນດິນຂອງເພິ່ນເອງບໍ່ ຫຼືວ່າເພິ່ນເຊົ່າຢູ່ຫັ້ນນະ. ແບບຊີວິດຕ່າງແດນຫັ້ນນະ ເຮົາບໍ່ຮູ້ພີ່ນ້ອງ. ຄືວ່າແບບເພິ່ນມີເຮືອນຂອງຕົວເອງແນວນີ້ນະ ເຮົາຕ້ອງໄດ້ຊື້ບໍ່ ຫຼືວ່າເປັນດິນຂອງເຂົາເຈົ້າເອງບໍ່ຊີ້ນະ ແລ້ວເຮົາສາມາດຈະຂາຍໃຫ້ຄົນອື່ນໄດ້ບໍ່ຊີ້ນະ ຫຼືວ່າພຽງແຕ່ເຊົ່າກັນໄປຊື່ໆ. ອັນນີ້ຖືວ່າເປັນທາງກັບບ້ານທີ່ຢູ່ທາງດ້ານຫຼັງເຮືອນຂອງເຮົາພີ່ນ້ອງ. ເຮົາກໍຊິຍ່າງກັບບ້ານ ແລ້ວກໍຊິຖ່າຍໃຫ້ພີ່ນ້ອງເບິ່ງ. ນີ້ ຕົ້ນໄມ້ກໍກຳລັງອອກພີ່ນ້ອງ. ຖ້າແມ່ນອາກາດທີ່ແບບອຸ່ນຫັ້ນ ມັນກໍຊິປົ່ງໄວຢູ່ພີ່ນ້ອງເອີຍ ເພາະວ່າອັນນີ້ອາກາດຍັງເຢັນຢູ່ພີ່ນ້ອງ. ເຢັນແລ້ວກໍຊິເປັນແນວນີ້ແຫຼະນີ້. ໜ້າຈະມີຝົນແທ້ລະມື້ນີ້ນະ. ອັນນີ້ມັນເດີ່ນຫຍັງວະ? ເຂົາເຈົ້າຊິມາແຂ່ງມ້າບໍ່ພີ່ນ້ອງເນາະ ອັນນີ້ ມາຊ້ອມມ້າຫວາ? ຊິແມ່ນເດີ່ນມ້າເດ້ນີ້. ແມ່ນເຂົາເຈົ້າເອົາມ້າມາແຂ່ງນີ້ບໍ່ນີ້? ໂອ້ ຢ້ານແມ່ນມ້າແທ້ພີ່ນ້ອງ. ອັນນີ້ນະ ນີ້ລະບ້ານເພິ່ນພີ່ນ້ອງເອີຍ ການຢູ່ຕຶກກັນແບບນີ້ເດ້. ແຕ່ຫາກຂີ້ຮ້າຍແຕ່ຂ້າງນອກເດີພີ່ນ້ອງເດີ ບ້ານເພິ່ນບໍ່ຕົບແຕ່ງຂ້າງນອກເດ້ພີ່ນ້ອງ. ສຳລັບຢູ່ຕ່າງແດນນະ ຂອບເຂດນີ້ພີ່ນ້ອງ ຢູ່ນີ້ກໍຊິມີບ່ອນກົດນ້ຳພີ່ນ້ອງເອີຍ. ອັນນີ້ກໍມີ ແຕ່ລະຕຶກກໍຊິມີບ່ອນກົດນ້ຳ. ເຮືອນແຖວນີ້ກໍຄືວ່າແບບເກົ່າໆເດ້ເນາະພີ່ນ້ອງເນາະ. ແຖວນີ້ກໍຊິເປັນແບບບ້ານເຂົາເຈົ້າແຫຼະເນາະ ອັນນີ້ ມີໝູ່ບ້ານປົນແດ່ແຖວນີ້ ແລ້ວກໍມີຕຶກແດ່. ນີ້ຄືຊີວິດໃນຣັດເຊຍພີ່ນ້ອງເອີຍ ຄົນບ້ານເພິ່ນ ດິນແດນໜາວ ສົມວ່າໜາວພີ່ນ້ອງເອີຍ. ເຮົາກໍຄິດວ່າຊິໄດ້ເກັບຜັກຫັກໜໍ່ແລ້ວເດ້ນີ້. ຂອບເຂດນີ້ມີເດັກນ້ອຍອີກ. ມີບ່ອນນັ່ງຫຼິ້ນຂອງເດັກນ້ອຍ ພໍ່ແມ່. ບ້ານເພິ່ນສ່ຳນີ້ເດ້ພີ່ນ້ອງເອີຍ ຣັດເຊຍ ຈະເປັນແບບໝູ່ບ້ານ. ມີເດັກນ້ອຍຂີ່ລົດຂີ່ລໍ້ຫຼິ້ນ. ຊີວິດບ້ານເພິ່ນກໍແບບຢູ່ໃຜຢູ່ມັນເນາະພີ່ນ້ອງ ແບບກະເປັນມິດໆ ພີ່ນ້ອງເອີຍ. ຣັດເຊຍນະ ເພິ່ນກໍຢູ່ໃຜຢູ່ມັນ ຄ່ຳມາແລ້ວກໍໄປ ແຈ້ງມາແລ້ວກໍໄປ ຄ່ຳມາແລ້ວກໍກັບບ້ານ ໃຊ້ຊີວິດເດ້. ມັນກໍຍັງໄປເອົານ້ຳເອົາໃນເດ້ພີ່ນ້ອງ ໃສ່ນ້ຳໃສ່ໃນ. ຊີວິດບ້ານ ລົດລາງທີ່ເພິ່ນໃຊ້ກໍແບບເກົ່າໆເນາະພີ່ນ້ອງເນາະ ລຸ້ນເກົ່າໆ ເຮືອນຊານເປັນຕຶກ. ໂອ້ ແຕ່ຝົນຊິຕົກພີ່ນ້ອງເອີຍ ມື້ນີ້ນະ. ແຖວນີ້ກໍເປັນຕຶກເກົ່າໆ ແຕ່ຫາກມີລາຄາແພງເດີພີ່ນ້ອງເອີຍ ສຳລັບຖ້າທຽບໃສ່ເຮົາໄດ໋ ຖ້າແມ່ນເງິນໄທກໍຊິເປັນເດືອນລະໝື່ນພຸ້ນໄດ໋ນີ້ພີ່ນ້ອງ. ເດືອນລະໝື່ນ 12,000 13,000 ຕໍ່ເດືອນພີ່ນ້ອງ ລວມທັງຄ່ານ້ຳຄ່າໄຟເລີຍ ທັງຄ່າຂີ້ເຫຍື້ອຄ່າຫຍັງຫຼາຍທຸກຢ່າງຫັ້ນແຫຼະພີ່ນ້ອງເອີຍ. ສຳລັບການເຊົ່າຫ້ອງຢູ່ຣັດເຊຍລະແມ່ນສ່ຳນັ້ນພີ່ນ້ອງ ປະມານໝື່ນ 12,000 ຄັນຫຼັງງາມໆສຸດກໍຊິ 15,000 ພີ່ນ້ອງເອີຍ. ແຕ່ຫາກຖ້າທຽບໃສ່ຢູ່ຕ່າງປະເທດ ຫຼືວ່າຢູ່ອາເມລິກາບໍ ຫຼືຢູ່ເຢຍລະມັນກໍໜ້າຈະແພງກວ່າພີ່ນ້ອງເອີຍ. ແຕ່ສຳລັບຄັນເປັນຕຶກຄອນໂດໃໝ່ງາມໆ ກໍຊິແພງຫັ້ນແຫຼະເນາະພີ່ນ້ອງເນາະ. ເຮົາກໍບໍ່ເຄີຍໄດ້ໄປເຊົ່າດອກ ເຮົາເຊົ່າຢູ່ກໍຖືວ່າເລືອກເອົາທີ່ຖືກທີ່ສຸດຫັ້ນລະພີ່ນ້ອງ ແຕ່ກໍໄດ້ສ່ຳນັ້ນລະ. ນີ້ຖືວ່າບ້ານເພິ່ນພີ່ນ້ອງເອີຍ ອາກາດ ຫຼືວ່າສະພາບບ້ານເມືອງຂອງເພິ່ນພີ່ນ້ອງເອີຍ ຣັດເຊຍ ຖືວ່າເປັນແນວນີ້ເດີພີ່ນ້ອງ. ເຮົາຖ່າຍເບິ່ງ ສຳລັບຄລິບຂອງເຮົາກໍຄືວ່າຊີວິດໃນຣັດເຊຍພີ່ນ້ອງເອີຍ ບ້ານເມືອງເພິ່ນ ດິນແດນໜາວ. ເອົາພີ່ນ້ອງ ສຳລັບມື້ນີ້ເຮົາກໍຊິຖ່າຍສະພາບອາກາດ ແລ້ວກໍຢູ່ບ້ານເພິ່ນໃຫ້ເບິ່ງພີ່ນ້ອງເອີຍ. ຖືວ່າບ້ານເພິ່ນກໍເປັນແບບນີ້ແຫຼະພີ່ນ້ອງ ຣັດເຊຍນະ ລົດລາງທີ່ເຂົາເຈົ້າໃຊ້ ເປັນຕົ້ນໄມ້ຕົ້ນຫຍັງກໍຍັງບໍ່ອອກດອກອອກໃບພີ່ນ້ອງເອີຍ. ດ້ານແມ່ນເດືອນ ປີນີ້ຄືຊິແມ່ນໝົດເດືອນ 4 ຈະແມ່ນເດືອນ 5 ພຸ້ນລະພີ່ນ້ອງ ຕົ້ນໄມ້ຈັ່ງຊິອອກດອກອອກໃບ ຈັ່ງຊິມີຊີວິດຊີວາໃໝ່ຢູ່ຣັດເຊຍ. ອັນນີ້ຖືວ່າເຮົາຍ່າງມາຖ່າຍໃຫ້ເບິ່ງພີ່ນ້ອງ ແລ້ວກໍກັບບ້ານ ຍ່າງກັບບ້ານຂອງເຮົາ ເພາະວ່າແຕ່ລະມື້ກະ ເຮົາກໍໄດ້ສູ້ຊີວິດພີ່ນ້ອງເອີຍ ໄປແຕ່ເຊົ້າມາກໍຄ່ຳມືດ. ຢາກໄປເລາະຖ່າຍໃຫ້ພີ່ນ້ອງເບິ່ງຢູ່ຫຼາຍແນວຢູ່ຣັດເຊຍພີ່ນ້ອງເອີຍ ມີແນວເບິ່ງແນວຊົມຫຼາຍອັນເດ້ ຢູ່ບ້ານເພິ່ນກໍໄດ້ພີ່ນ້ອງເອີຍ. ສຳລັບຣັດເຊຍນະ ອັນນີ້ກໍຊິເປັນແບບໝູ່ບ້ານ ຫຼືວ່າເປັນຄອກລົດອັນໃດອັນໜຶ່ງພີ່ນ້ອງ. ອັນນີ້ບ້ານເພິ່ນ ເຂົ້າມານີ້ກໍຊິເປັນໝູ່ບ້ານພີ່ນ້ອງ ແຖວນີ້ກໍໄດ້ ເປັນເຮືອນໄມ້ເລີຍແຖວນີ້ນະ ແຮ່ງເປັນໝູ່ບ້ານຄັກເລີຍແຖວນີ້. ມື້ໜ້າດຽວເຮົາຊິມາເລາະຖ່າຍໃຫ້ເບິ່ງພີ່ນ້ອງເອີຍ. ສຳລັບເຮົາ ເຮົາກໍມັກໄປແບບໝູ່ບ້ານຫັ້ນນະ. ດຽວມື້ໜ້າລາວຊິໄປເລາະຖ່າຍໃຫ້ເບິ່ງເດີພີ່ນ້ອງເອີຍ ແຖວນີ້ວ່າເປັນຈັ່ງໃດ. ເຂົ້າໄປໃນພຸ້ນພີ່ນ້ອງເອີຍ ມື້ໜ້າເດີ. ສຳລັບມື້ນີ້ເຮົາຊິກັບເຮືອນກ່ອນພີ່ນ້ອງ ເຮົາຊິເມືອແຕ່ງຢູ່ຄົວກິນ. ເອົາພີ່ນ້ອງ ສຳລັບມື້ນີ້ເຮົາກໍຖ່າຍໃຫ້ເບິ່ງເດີພີ່ນ້ອງເອີຍ ສຳລັບຊີວິດໃນຣັດເຊຍ. ຕອນນີ້ເຮົາກໍຊິເມືອເຮືອນ ມາແຕ່ງກິນ ກຽມໄປໂຮງຮຽນມື້ອື່ນພີ່ນ້ອງເອີຍ ເພາະວ່າຄ່ຳມືດ. ພີ່ນ້ອງທາງບ້ານໄດ້ຫຍັງມາກິນແລງເນາະ ທາງເມືອງລາວເມືອງໄທເຮົາ ກິນອາຫານເຂົ້າແລງຈັ່ງໃດ? ນີ້ກໍເປັນແບບຈັ່ງຊີ້ແຫຼະພີ່ນ້ອງ ຄືວ່າເປັນແບບແຫ້ງໆແລ້ງໆ ພີ່ນ້ອງເອີຍ ຣັດເຊຍກໍໄດ້. ເອົາ ສຳລັບມື້ນີ້ເຮົາຖ່າຍໃຫ້ເບິ່ງເດີພີ່ນ້ອງ ຍ່າງກັບບ້ານ. ຂອບໃຈພີ່ນ້ອງເດີທີ່ມາຮັບຊົມ ໃຫ້ກຳລັງໃຈ ຫຼືວ່າສະໜັບສະໜູນພີ່ນ້ອງເອີຍ ຮັບຊົມຄລິບເຮົາ ເພື່ອວ່າກະຊິພະຍາຍາມເຮັດຊ່ອງຢູທູບນີ້ແຫຼະ ຊິທ້ອນເອົາເງິນນຳຊ່ອງຢູທູບນີ້ແຫຼະພີ່ນ້ອງ. ຢາກໄປເຫັນເມືອງໄທອີກຄັ້ງ ເພາະວ່າໄປເຫັນແຕ່ລະເທື່ອກະແບບວ່າເຮົາກະມີແຕ່ມາເດີນທາງຊື່ໆ ພີ່ນ້ອງເອີຍ. ຫຼັງຈາກເຂົາວ່າເຮົາມາຂຶ້ນ ສ່ວນຫຼາຍມາຂຶ້ນຍົນຢູ່ສຸວັນນະພູມຫັ້ນພີ່ນ້ອງ ເພື່ອຈະມາຣັດເຊຍ ແຕ່ກະຊິໄປທ່ຽວໄປເລາະກະຍັງບໍ່ໄດ້ໄປເທື່ອພີ່ນ້ອງເອີຍ. ເພາະວ່າໜຶ່ງກະບໍ່ມີເງິນມີຄຳຫຼາຍ ສອງກະຖືວ່າເຮົາກະຍັງບໍ່ຮູ້ຈັກໃຜ ແລະເຮົາກະບໍ່ຮູ້ຊິໄປ. ເອົາ ພີ່ນ້ອງ ຖືວ່າຄລິບນີ້ກະຊິ ເຮົາກະມາຮອດນີ້ ແລ້ວກະຖືວ່າຈົບ. ເຮົາຊິຂຶ້ນເມືອເຮືອນພີ່ນ້ອງເອີຍ ເພື່ອຈະໄປແຕ່ງກິນ ແລ້ວກະກຽມໄປໂຮງຮຽນມື້ອື່ນ. ອັນນີ້ກະເປັນເຮືອນທີ່ເຮົາຢູ່ພີ່ນ້ອງເອີຍ ນີ້ລະຕຶກທີ່ເຮົາເຊົ່າກັນຢູ່ ຄ່າເຮືອນ. ຖືວ່າຊີວິດໃນຣັດເຊຍພີ່ນ້ອງເອີຍ ກະຖືວ່າເປັນແບບນີ້ແຫຼະ. ຖ້າພີ່ນ້ອງເຂົ້າມາຮັບຊົມ ເຮົາກະຊິໄດ້ເຫັນຫຼາຍຄລິບຫຼາຍອັນພີ່ນ້ອງເອີຍ. ຖືວ່າຊີວິດຂອງເຮົາກະສູ້ຊີວິດພີ່ນ້ອງເອີຍ ເພື່ອມາຢູ່ພີ້ກະ ເຮົາກະຮູ້ສຶກດີໃຈທີ່ມີພີ່ນ້ອງຊາວໄທທີ່ມາຮັບຊົມໃຫ້ກຳລັງໃຈຄລິບຊີວິດຂອງເຮົາຢູ່ຣັດເຊຍພີ່ນ້ອງເອີຍ. ຖືວ່າອາດຈະໄດ້ມີໂອກາດ ເພື່ອວ່າພັດທະນາຕົນເອງໃນອະນາຄົດພີ່ນ້ອງ ໃນຊ່ວງທີ່ມີເວລາຂອງເຮົາ. ອັນນີ້ກະຖືວ່າມື້ໜຶ່ງທີ່ເຮົາຖ່າຍໃຫ້ເບິ່ງເດີ ຢູ່ຣັດເຊຍ ວັນທີ 24 ເດືອນ 4 ພີ່ນ້ອງເອີຍ. ອາກາດບ້ານເພິ່ນກະເປັນອັນນີ້. ຖືວ່າຂອບໃຈຫຼາຍໆ ພີ່ນ້ອງທີ່ມາສະໜັບສະໜູນຮັບຊົມຊ່ວຍພີ່ນ້ອງເອີຍ. ອັນນີ້ຖືວ່າເຮົາກະຊິພະຍາຍາມເກັບເງິນພີ່ນ້ອງເອີຍ ທ້ອນ ເພື່ອວ່າຢາກໄປທ່ຽວ ຫຼືວ່າໄປຫຼິ້ນເມືອງໄທ ເພາະວ່າເຮົາຊິໄປແທ້ໆລະພີ່ນ້ອງເອີຍ. ຍັງອີກແຕ່ເດືອນປາຍເດີ. ຂອບໃຈພີ່ນ້ອງທີ່ຄອຍຕິດຕາມ ຖ້າເບິ່ງເວລາເຮົາກັບພີ່ນ້ອງເອີຍ ເດີນທາງກັບ ພ້ອມດ້ວຍໝູ່ຄູ່ຫຼາຍໆຄົນພີ່ນ້ອງເອີຍ ກັບມາຢູ່ບ້ານເຮົາ ໄປຕິດຕາມຮັບຊົມຊີວິດຂອງເຮົາຢູ່ບ້ານໄຮ່ບ້ານນາພີ່ນ້ອງເອີຍ. ຖືວ່ານີ້ຮອດເຮືອນພີ່ນ້ອງເອີຍ. ຂອບໃຈເດີ ມາສົ່ງຈົນຮອດຫ້ອງ. ໄປເຈີກັນໃໝ່ມື້ໜ້າພີ່ນ້ອງ. ສຳລັບມື້ນີ້ ບາຍບາຍ.